ບໍ່ອະນຸຍາດໃຫ້ຖ່າຍຮູບໃດ ເພາະວ່າເຈົ້າມີຈຸດປະສົງຖ່າຍໄປເຮັດຫຍັງເນາະ? ຂ້ອຍໄດ້ຍິນວ່າແກລາຣີເຮົານີ້ມີຮູບງາມຫຼາຍ ແລ້ວກໍໄດ້ຂາຍດີ, ດັ່ງນັ້ນຂ້ອຍຈຶ່ງຢາກຈະຖ່າຍເພື່ອເອົາໄປລົງໂຄສະນາໃນເວັບໄຊ ເພາະວ່າຈະມີຄົນເຂົ້າມາເບິ່ງ ແລ້ວກໍຊື້ສິນຄ້າ. ເຈົ້າເຮັດແບບນີ້ບໍ່ໄດ້. ເປັນແນວໃດຄືບໍ່ໄດ້? ມັນກໍງ່າຍໆ ມີແຕ່ຖ່າຍແລ້ວກໍເອົາໄປອັບໂຫຼດຂຶ້ນເວັບໄຊກໍເທົ່ານັ້ນຊື່ໆ. ເຈົ້າເຂົ້າໃຈຜິດແລ້ວ, ເຈົ້າເຮັດແບບນີ້ມັນຜິດຕໍ່ລະບຽບກົດໝາຍ. ຄືວ່າບໍ່ໄດ້ຍິນມາກ່ອນ, ແມ່ນເປັນແນວໃດ? ການທີ່ເຈົ້າຈະຖ່າຍຮູບ ຫຼືວ່າເອົາຜົນງານຂອງຄົນອື່ນໄປນຳໃຊ້ໃນເປົ້າໝາຍອື່ນ, ເຈົ້າຈະຕ້ອງໄດ້ຮັບອະນຸຍາດຈາກຜູ້ທີ່ເປັນເຈົ້າຂອງ. ບໍ່ດັ່ງນັ້ນມັນຈະເປັນການລະເມີດລິຂະສິດຂອງເຂົາເຈົ້າ ແລະກະຜິດຕໍ່ລະບຽບກົດໝາຍວ່າດ້ວຍຊັບສິນທາງປັນຍາຂອງລາວອີກ. ອໍ ເປັນຈັ່ງຊັ້ນເນາະ. ຈັ່ງຊັ້ນຂ້ອຍຕ້ອງຂໍໂທດຫຼາຍໆ. ເຈົ້າ.